ເຈົ້າ ສະບາຍກັນອີກລອບໜຶ່ງເດີພີ່ນ້ອງເດີ ບາດນີ້ເດີ ຂອງທ້າຍອາທິດວ່າຊັ້ນ ທ້າຍອາທິດກໍຄືມື້ໃດວັນໃດຕາສິລາ ທ້າຍອາທິດກໍຄືມື້ວັນສຸກເດີພີ່ນ້ອງເດີ ມື້ນີ້ເປັນມື້ວັນສຸກ ຕາສິລາຊິພາເຂົ້າພຸ້ນລະ ຕະຫຼາດນັດບ້ານຊອກເດີພີ່ນ້ອງເດີ ຕະຫຼາດນັດຂອງວັນສຸກຂອງບ້ານຊອກ ໂອ້ຍ ຊິພາເລາະເບິ່ງ ມີຫຼາຍສິ່ງຫຼາຍຢ່າງເດ້ ເຂົາເຈົ້າຂາຍຢູ່ໃນນີ້ ມີອາຫານແບບບ້ານນອກບ້ານນາຂອງພວກເຮົານີ້ລະເນາະ ມີໝາກມີ້ ອັນນີ້ກໍດີເນາະ ມານີ້ກໍມີຜັກ ມີສີຊອມນັ້ນລະເນາະ ຫຼາຍສິ່ງຫຼາຍຢ່າງ ຕະຫຼາດເຂົາເຈົ້ານີ້ເປັນຕະຫຼາດໃຫຍ່ພີ່ນ້ອງ ບໍ່ໄດ້ແມ່ນຕະຫຼາດນ້ອຍໃດ ໃຫຍ່ກວ້າງອີກ ທັງກວ້າງທັງໃຫຍ່ ໂອ້ ເໝາະສົມໃນການຄ້າການຂາຍ ຄົນກໍຫຼາຍຫຼາຍ ຕາສິລາໄປມື້ນີ້ກໍ ໂອ້ ຮູ້ສຶກວ່າຫຼາຍຜູ້ຫຼາຍຄົນ ຕາມເລາະໆໄປເບິ່ງນີ້ກໍ ຫ້ວຍ ມີ FC ໂອ້ ທັກທາຍມາ ຫ້ວຍ ຍາສິລາ ວ່າຊັ້ນ ຄືບໍ່ໄລຟ໌ສົດແດ່ເນາະ ວ່າຊັ້ນ ໂອ້ຍ ຢາກອາຍຕະຫຼາດເພິ່ນເນາະ ກໍເລີຍບໍ່ໄດ້ໄລຟ໌ສົດ ສະນັ້ນມື້ນີ້ຫັ້ນພາມາເລາະເບິ່ງພີ່ນ້ອງ ເລາະເບິ່ງຂອງຄ້າຂອງຂາຍເນາະ ຂອງຖືກໆ ພີ່ນ້ອງ ຢູ່ບ້ານຊອກ ອັນນີ້ແມ່ນປາ ປານີ້ເພິ່ນຊື້ແລ້ວນີ້ ຕາສິລາເພິ່ນຊື້ ເພິ່ນຖາມ ປານີ້ແມ່ນປາຂອງ ມີປາແຫ້ງ ແລ້ວກໍມີສົ້ມປາອີກ ເຮັດຮອດສົ້ມປາມາຂາຍພີ່ນ້ອງ ຂອງບ້ານນອກຂອງບ້ານນາຂອງພວກເຮົາ ອັນນີ້ເນາະ ແມ່ນອາຫານບ້ານນາ ຫຼັງຈາກນັ້ນກໍແມ່ນວ່າລາວກໍໄດ້ຊື້ ຕາສິລາກໍດີ ບໍ່ໄດ້ເວົ້າແນວອື່ນດອກ ລາວກໍຊື້ເອົາຊ່ອຍເພິ່ນແດ່ເນາະ ກັບທັງຕົວເອງຢ່າງໃດກໍປານນັ້ນແຫຼະ ເພາະວ່າອັນນີ້ເປັນຊີ້ນຫຼອດ ຊີ້ນຫຼອດປາ ປາໃຫຍ່ພີ່ນ້ອງ ປາແມ່ນ້ຳຂອງ ແລະ ປາຂຶ້ນມາຈາກຂອງເນາະ ສະນັ້ນໃນມື້ນີ້ຫັ້ນຖືວ່າ ໂອ້ ໄປເລາະໃນຕະຫຼາດນີ້ມີຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ມາພໍ້ ມາພົບມາພໍ້ ມີ ອັນນີ້ກໍໄກ່ ໄກ່ບ້ານຂອງພວກເຮົານີ້ລະເນາະ ອັນມີໝາກພິກ ມີກຸ້ງ ກຸ້ງຝອຍນີ້ລະ ແລ້ວກໍມີຜັກບົ້ງ ໂອ້ ມີຂ່າ ອັນນີ້ເປັນໜໍ່ຂ່າເດີນີ້ ໜໍ່ຂ່າ ໂອ້ຍ ໜໍ່ຂ່າກໍເປັນຂອງແຊບແທ້ໆເດ້ນີ້ ໄປໜຶ່ງ ແລ້ວກໍ ຫ້ວຍ ປີ້ງປາແຫ້ງເຂົ້າໄປເນາະ ໂອ້ ຄັກພີ່ນ້ອງ ນີ້ເຫັນບໍ່ ພາເລາະເບິ່ງນີ້ກໍກວ້າງ ອັນນີ້ແມ່ນວ່າບ່ອນເຂົາເຈົ້າຂາຍ ມີໝາກແຕງເນາະ ມີໝາກແຕງ ແລ້ວກໍມີຫວາຍ ຢູ່ໃນນີ້ເພິ່ນກໍເອົາລະຫວາຍນີ້ ຕາສິລາກໍເປັນຜູ້ຊື້ເລີຍເດີພີ່ນ້ອງເດີ ຊື້ຫວາຍ ມີຫວາຍມັດໜຶ່ງວ່າຊັ້ນ ກໍເລີຍໄດ້ຊື້ເອົາມາ ຫວາຍ ເຮັດອ່ອມຫວາຍເນາະ ກໍແຊບລະບໍ ອາຫານບ້ານນາ ອາຫານບ້ານນອກພີ່ນ້ອງເອີຍ ພາເລາະເບິ່ງບ້ານຊອກເດີພີ່ນ້ອງເດີ ວັນສຸກເດີ ແຕ່ລະສຸກ ແຕ່ລະສຸກເນາະ ຢູ່ຫັ້ນເບິດ ມາຈາກພາກສ່ວນຕ່າງໆ ການຄ້າການຂາຍ ການຂາຍຫງາຍມື ເວົ້າວ່າຈັ່ງຊັ້ນຊະ ບໍ່ແມ່ນຫງາຍມືຫຍັງໃດ ຂາຍຫງາຍມືຂາຍຂອງນີ້ລະເນາະ ຫງາຍມືນັບເງິນ ໃຫຍ່ ເລາະໄປແລ້ວກໍ ຫ້ວຍ ຈົນວ່າເມື່ອຍພຸ້ນລະ ເລາະໄປ ເລາະໄປຈັ່ງຊີ້ແຫຼະ ເລາະເບິ່ງບ່ອນນັ້ນ ເລາະເບິ່ງບ່ອນນີ້ ລາວກໍດີ ຢາກໃຫ້ຍາດຕິພີ່ນ້ອງຂອງພວກເຮົາໄດ້ຮູ້ໄດ້ເຫັນ ອັນນີ້ກໍປາ ເພິ່ນວ່າປາຄໍ່ໄດ້ມາຈາກໃສ ມາຈາກຄຳສະໜົນວ່າຊັ້ນ ຖາມເຈົ້າຂອງເພິ່ນຫັ້ນນະ ປານ້ຳຄຳ ເຮັດເປັນຖົງເປັນຖົງຢູ່ ອັນນີ້ກໍຖືວ່າອັນຂອງບ້ານນອກບ້ານນາເຮົາພຸ້ນແຫຼະເນາະ ມາແຕ່ພຸ້ນລະ ມາແຕ່ຄຳ ອັນນີ້ກໍພາເລາະເບິ່ງອີກ ບັດນີ້ສະຖານທີ່ບ່ອນຈັດວາງເນາະ ຈັດວາງອີ່ຫຍັງວ່າຊັ້ນ ຈັດວາງການຄ້າການຂາຍແບບເສື້ອຜ້າ ຊິພາຍ່າງໄປເລາະເບິ່ງເນາະ ອັນນີ້ຊິພາເລາະໄປເບິ່ງບ່ອນຂາຍເສື້ອຂາຍຜ້າ ກວ້າງ ສະຖານທີ່ເຂົາເຈົ້າ ໂອ້ ເປັນຕາເບິ່ງເປັນຕາເລາະພີ່ນ້ອງ ຄົນກໍຫຼາຍ ການຄ້າການຂາຍນີ້ກໍຫຼາຍ ບໍ່ມີແຕ່ທໍ່ນີ້ ບໍ່ແມ່ນຊິພາເລາະແຕ່ທໍ່ນີ້ໃດ ບ່ອນບໍ່ທັນໄດ້ເລາະຮອບກໍມີ ຫຼັງຈາກວ່າມາຮອດນີ້ແລ້ວກໍພາມາເບິ່ງຮ້ານຕ່າງໆ ຮ້ານຂາຍເຄື່ອງເສື້ອຜ້າເນາະ ແລ້ວກໍທາງອັນນີ້ເປັນທາງອອກເນາະ ຕາສິລາລາວກໍຍ່າງອອກມາແລ້ວຕົວະ ບາດນີ້ ອອກມາໃສ່ຖະໜົນພຸ້ນລະ ໃສ່ຖະໜົນໃຫຍ່ ຫຼືວ່າຫົນທາງໃຫຍ່ເນາະ ເອົ້າ ທ້າຍສຸດນີ້ຂໍອວຍໄຊພອນທຸກໆພາກສ່ວນທີ່ເຂົ້າມາເບິ່ງມາຊົມ ໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງເດີພີ່ນ້ອງເດີ ລ່ຳລວຍເຮັງໆ ຄ້າໄດ້ຂາຍໝານ ຂໍກ່າວຄຳວ່າສຳບາຍດີ ສະບາຍດີ ໂອກາດໜ້າພົບກັນໃໝ່ ບາຍບາຍ ບາດນີ້.